ເນື່ອງໃນໂອກາດຄົບຮອບ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ສາທາລະນະລັດປະຊາທິປະໄຕປະຊາຊົນລາວແມ່ນໄດ້ຮັບການພັດທະນາຢ່າງຕໍ່ເນື່ອງ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດ ໄດ້ໃຫ້ບາງທັດສະນະກ່ຽວກັບວັນຊາດທີ 2 ທັນວາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຫຼວງຫຼາຍຕໍ່ປະເທດຊາດຂອງພວກເຮົາ. ເປັນວັນທີ່ປະຊາຊົນລາວທັງຊາດຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈການຕໍ່ສູ້ອັນເດັດດ່ຽວບໍ່ຍອມຈຳນົນຢ່າງພິລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາ ສປປ ລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະເທດຊາດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າໃນການປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ. ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ. ຂົງເຂດການສຶກສາສາທາລະນະສຸກໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຊີວິດການເປັນຢູ່ໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ. ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ຢ່າງຍືນຍົງ. ວັດທະນະທຳລາວນັບມື້ໄດ້ຮັບການພັດທະນາເປັນທີ່ຮັບຮູ້ ແລະ ຍ້ອງຊົມເຊີຍຈາກບັນດາປະເທດພາກພື້ນ ແລະ ສາກົນ. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະ ກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະ ກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ຂໍຂອບໃຈ. ແລະ ສະຖາບັນເລືອດແຫ່ງຊາດກໍໄດ້ຈັດຂະບວນການຮັບບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ພ້ອມທັງເປັນການຊຸກຍູ້ວຽກງານມະນຸດສະທຳຂອງປະເທດເຮົາ.